ສະບາຍດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເພື່ອນໆທາງຊ່ອງຢູທູບ ສາຍລົມຖິ່ນເຊໂນແຊນແນວນະພີ່ນ້ອງ. ມື້ນີ້ມາພົບກັບສາຍລົມຖິ່ນເຊໂນຄືເກົ່າເນາະ. ມື້ນີ້ມີຂ່າວມາອັບເດດໃຫ້ພີ່ນ້ອງໄດ້ຟັງເນາະພີ່ນ້ອງ ສຳລັບຊ່ອງຢູທູບຂອງນ້ອງສາວເນາະ ທີມງານຢູທູບເບີຂອງເຊໂນນັ້ນເອງທຸກຄົນ ທີ່ວ່າສາຍລົມເປັນຄົນດູແລຊ່ອງໃຫ້. ຕອນນີ້ກະຖືວ່າຜ່ານສຳເລັດເປັນທີ່ຮຽບຮ້ອຍແລ້ວເນາະ ສຳເລັດເສັດສົມບູນເປັນທີ່ຮຽບຮ້ອຍ ສຳລັບຊ່ອງຢູທູບຂອງນ້ອງປາມຸ້ຍສາວລາວເນາະພີ່ນ້ອງເນາະ. ຫຼັງຈາກວ່າທີ່ນ້ອງປາມຸ້ຍເນາະ ຊ່ອງຂອງນ້ອງປາມຸ້ຍຫັ້ນ ໄດ້ຂໍພິນໄປປະມານສາມສີ່ເທື່ອ ສີ່ເທື່ອພີ່ນ້ອງ ສີ່ເທື່ອ ແຕ່ວ່າພິນຍັງບໍ່ທັນມານະພີ່ນ້ອງ ກໍເລີຍເຮັດໃຫ້ວ່າຊ່ອງຂອງນ້ອງປາມຸ້ຍກະໄດ້ຖືກຕັດການສ້າງລາຍໄດ້ໄປປະມານ 2 ອາທິດ ປະມານນີ້ແຫຼະພີ່ນ້ອງ 2 ອາທິດຕາມທີ່ຈື່ໄດ້ເນາະ. ຫຼັງຈາກນັ້ນກະສາຍລົມເອງກໍໄດ້ມີການຢືນຢັນຕົວຕົນພີ່ນ້ອງ ຜ່ານບັດປະຈຳຕົວເນາະ ແທນລະຫັດພິນນັ້ນເອງ ໃຫ້ກັບຊ່ອງຂອງນ້ອງປາມຸ້ຍສາວລາວນັ້ນເອງເນາະ. ກໍຄືທີ່ຮູ້ນຳກັນເນາະ ຂໍ້ກຳນົດຂອງຢູທູບກໍຄື ຖ້າວ່າເຮົາຂໍພິນໄປແລ້ວຄົບສີ່ຄັ້ງເນາະ ຕ້ອງສີ່ຄັ້ງພາຍໃນ 4 ເດືອນພີ່ນ້ອງ 4 ເດືອນນະ. ຫຼັງຈາກທີ່ວ່າເຮົາບໍ່ໄດ້ພິນຫຍັງຈັກເທື່ອເນາະ ລໍຖ້າຈັ່ງໃດກໍບໍ່ມາແລ້ວ ເຮົາກໍເລີຍວ່າໃຊ້ວິທີການແບບຢືນຢັນບັດປະຈຳຕົວແທນນະພີ່ນ້ອງເນາະ ສຳລັບຊ່ອງຂອງນ້ອງປາມຸ້ຍສາວລາວ. ເຊິ່ງຕອນນີ້ກະຊ່ອງນ້ອງປາມຸ້ຍກະສາຍລົມໄດ້ເຮັດຕາມຂັ້ນຕອນສຳເລັດເປັນທີ່ຮຽບຮ້ອຍພີ່ນ້ອງ ສຳເລັດເປັນທີ່ຮຽບຮ້ອຍໃນເຊີງວ່າຕອນນີ້ກະໄດ້ປ້ອນເລກບັນຊີທະນາຄານ ໄດ້ປ້ອນຫຍັງຕ່າງໆໃຫ້ສຳເລັດແລ້ວນະພີ່ນ້ອງເນາະ. ຊ່ອງນ້ອງປາມຸ້ຍກະກັບມາສ້າງລາຍໄດ້ເປັນທີ່ຮຽບຮ້ອຍແລ້ວຕອນນີ້ພີ່ນ້ອງ. ແລ້ວກໍຍັງມີອີກທີມງານຫຼາຍທີມໃນຫຼາຍຊ່ອງເນາະ ສຳລັບຢູ່ເມືອງເຊໂນ ທີ່ວ່າສາຍລົມເປັນຄົນດູແລຄົນເບິ່ງໃຫ້ ກໍຍັງມີຊ່ອງຂອງນ້ອງບຸບຜາເນາະ ຊ່ອງຂອງອາໄທ ແລ້ວກໍອີກຫຼາຍໆຊ່ອງທີ່ວ່າໄດ້ໃຫ້ຄຳປຶກສາເນາະພີ່ນ້ອງ. ຖ້າວ່າພີ່ນ້ອງທ່ານໃດທີ່ວ່າຢູ່ເມືອງອຸທຸມພອນ ຫຼືວ່າເຊໂນ ຕ້ອງການຢາກປຶກສາເນາະ ບັນຫາຢູທູບກັບສາຍລົມ ກໍສາມາດຕິດຕໍ່ໄດ້ເນາະ ຜ່ານລາຍ ຜ່ານເຟສບຸກບໍ ຫຍັງຕ່າງໆກໍໄດ້ເນາະ ໃຫ້ຄຳປຶກສາແບບຟຣີໆ ພີ່ນ້ອງເນາະ ຟຣີໆ. ນອກຈາກວ່າ ຫຼືວ່ານ້ອງໆຈະມີນ້ຳໃຈໃຫ້ກໍບໍ່ເປັນຫຍັງ ແຕ່ຟຣີໆ ເຮົາເຮັດດ້ວຍໃຈ. ສຳລັບສາຍລົມເອງ ເຮັດແບບບໍ່ຄິດຫຍັງນະ ເຮັດດ້ວຍໃຈ ເພາະວ່າສິ່ງທີ່ເຮົາມັກເນາະ ສິ່ງນີ້ຄືສິ່ງທີ່ເຮົາມັກ ສຳລັບສາຍລົມພີ່ນ້ອງ ກໍເລີຍເຮັດແບບດ້ວຍຄວາມເຕັມໃຈ ໄດ້ເຮັດດ້ວຍຄວາມສະໜຸກສະໜານເນາະ ໄປເລື້ອຍໆ. ສາຍລົມເອງກໍມີຊ່ອງຄືກັນເນາະພີ່ນ້ອງເນາະ ຊ່ອງຂອງສາຍລົມກໍຖືວ່າຢືນຢັນຕົວຕົນສຳເລັດເນາະ. ຍັງອີກສອງສາມຊ່ອງພີ່ນ້ອງ ຕອນນີ້ສຳລັບຊ່ອງອາໄທ ຫຼືວ່າປາມຸ້ຍເນາະ ຂັ້ນຕອນຕໍ່ໄປຄືຊ່ອງ ບໍ່ແມ່ນ ຂອງນ້ອງບຸບຜາ ຊ່ອງນ້ອງບຸບຜາ ຄືຊ່ອງສາວລາວເຊໂນຫັ້ນ ແລ້ວກະຊ່ອງອາໄທ ບາດນີ້ເນາະ ຊິຢືນຢັນຕົວຕົນໃຫ້ສຳເລັດໃນຂັ້ນຕອນຕໍ່ໄປ ບໍ່ວ່າຈະເປັນຢືນຢັນຜ່ານພິນ ຫຼືວ່າບັດປະຈຳຕົວ ກໍລໍຖ້າເບິ່ງຕົວຈິງພີ່ນ້ອງເນາະ. ສຳລັບຊ່ອງນ້ອງບຸບຜາ ຫຼືວ່ານ້ອງ ກໍຄືສຳລັບເນາະ ຊ່ອງນ້ອງບຸບຜາກັບຊ່ອງອາໄທພີ່ນ້ອງ ເພາະວ່າເຮົາກໍເວົ້າບໍ່ໄດ້ເນາະ ພິນຊິມາຫຼືບໍ່ມາເນາະພີ່ນ້ອງ. ເຮົາຕ້ອງໄດ້ຂໍພິນ ເຮົາຕ້ອງຂໍຕະຫຼອດເນາະ ຂໍເປັນປະຈຳ ເຮົາຕ້ອງໝັ່ນເຂົ້າໄປເຊັກຢູ່ໃນ Google AdSense ໃຫ້ເປັນປະຈຳພີ່ນ້ອງ. ເຊັກ ເຮົາຂໍໄປ ຂໍໄປໃຫ້ມັນຄົບຈຳນວນສີ່ຄັ້ງພາຍໃນ 4 ເດືອນຫັ້ນນະພີ່ນ້ອງເນາະ ແລ້ວກໍຈະສາມາດຢືນຢັນຕົວຕົນຜ່ານບັດປະຈຳຕົວໄດ້ນັ້ນເອງທຸກຄົນ. ເຊິ່ງຕອນນີ້ຊ່ອງນ້ອງປາມຸ້ຍກໍຖືວ່າສຳເລັດເປັນທີ່ຮຽບຮ້ອຍພີ່ນ້ອງເນາະ ຈະໃຫ້ເບິ່ງເລັກໆນ້ອຍໆ. ຕອນນີ້ກໍສາມາດນຳເງິນໄດ້ຮຽບຮ້ອຍເນາະ ເພີ່ມບັນຊີທະນາຄານເປັນທີ່ຮຽບຮ້ອຍແລ້ວຕອນນີ້ພີ່ນ້ອງເນາະ. ຊິເບິ່ງນຳກັນພີ່ນ້ອງ. ນີ້ກໍຄື AdSense ເນາະ ຂອງນ້ອງປາມຸ້ຍສາວລາວ ຖືວ່າເພີ່ມບັນຊີທະນາຄານສຳເລັດເສັດສິ້ນເປັນທີ່ຮຽບຮ້ອຍທຸກຄົນ. ລໍຖ້າແຕ່ກຽມຮັບເງິນຕອນນີ້ພີ່ນ້ອງ ສຳລັບຊ່ອງນ້ອງປາມຸ້ຍສາວລາວເນາະ ທີ່ວ່າສາຍລົມດູແລໃຫ້ຢູ່ຕອນນີ້ ຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍ 100% ເລີຍພີ່ນ້ອງເນາະ. ສ່ວນເງິນ ລາຍລະອຽດເງິນແມ່ນບໍ່ຂໍເປີດເຜີຍເນາະພີ່ນ້ອງເນາະ. ສຳລັບຊ່ອງນ້ອງປາມຸ້ຍ ອັນນີ້ກໍເປັນ AdSense ຂອງນ້ອງປາມຸ້ຍ ຖືວ່າສຳເລັດແລ້ວພີ່ນ້ອງເນາະ ປະມານນີ້. ດີໃຈນຳນ້ອງປາມຸ້ຍນຳເນາະ ສຳເລັດແລ້ວທຸກຄົນ. ສຳລັບພີ່ນ້ອງທ່ານໃດເນາະ ນ້ອງໆທ່ານໃດ ສຳລັບຄົນທີ່ຢູ່ເມືອງອຸທຸມພອນ ຫຼືວ່າເຊໂນພີ່ນ້ອງ ຫຼືວ່າທ້ອງຖິ່ນອື່ນໆເນາະ ສົນໃຈຢາກປຶກສາບັນຫາຢູທູບກັບສາຍລົມ ກໍສາມາດແຊັດມາໄດ້ເນາະພີ່ນ້ອງເນາະ ທາງລາຍ ທາງເມັດເຊັນເຈີກໍໄດ້ເນາະພີ່ນ້ອງ ຕາມທີ່ສາຍລົມວາງໄວ້ໃຫ້ນັ້ນແຫຼະທຸກຄົນ. ໃຫ້ຄຳປຶກສາຟຣີໆເນາະ ແບບບໍ່ຄິດຄ່າໃຊ້ຈ່າຍ ເຮັດດ້ວຍໃຈຮັກແພງກັນໄວ້ແບບຊີ້ນະພີ່ນ້ອງ. ສາຍລົມກໍຢາກໄດ້ເພື່ອນ ຢາກໄດ້ທີມງານທີ່ວ່າເຮັດຊ່ອງຢູທູບຄືກັນຫັ້ນນະພີ່ນ້ອງເນາະ ແບບວ່າເຮົາກໍຈັ່ງມີບັນຍາກາດໃໝ່ໆ ມີໂອກາດເຮົາກໍຈະໄດ້ໄປຖ່າຍຄລິບຮ່ວມກັນປະມານນີ້ນະທຸກຄົນ. ສາຍລົມຢາກເຮັດແບບນັ້ນເນາະ ກໍເລີຍວ່າປຶກສາຟຣີໆ ສຳລັບນ້ອງໆຊາວເມືອງອຸທຸມພອນ ຫຼືວ່າເຊໂນຂອງເຮົານັ້ນເອງທຸກຄົນເນາະ. ສາຍລົມເອງກໍດີໃຈກັບນ້ອງປາມຸຍຫຼາຍໆ ຕອນນີ້ຊ່ອງຜ່ານສຳເລັດເສັດສິ້ນສົມບູນ 100% ເລີຍແລ້ວຈ້ານ້ອງໆນະເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ຂໍຂອບໃຈທຸກໆການຕິດຕາມຮັບຊົມຂອງພີ່ນ້ອງເບິດສູ່ຜູ້ສູ່ຄົນ ທາງຊ່ອງຢູທູບສາຍລົມຖິ່ນເຊໂນ Channel. ມື້ນີ້ມາເຮັດຄລິບອັບເດດຂ່າວສານຂອງນ້ອງປາມຸຍເນາະ ຊ່ອງສຳເລັດແລ້ວເນາະ ປາມຸຍສາວລາວ ທີມງານຢູທູບເບີຂອງສາຍລົມນັ້ນເອງທຸກຄົນເນາະ. ນ້ອງນຸ່ງຮັກແພງແບ່ງປັນກັນໃນແບບຄົນບ້ານດຽວກັນວ່າງ່າຍຊະເນາະ. ສຳລັບນ້ອງປາມຸຍກັບເຊໂນຄືກັນໝົດແຫຼະ ທີມງານຢູທູບເບີເຊໂນຄືກັນພີ່ນ້ອງ. ສ່ວນຄົນນ້ອງບຸບຜາ ອາໄທ ກະກຽມເນາະ ຂັ້ນຕອນຕໍ່ໄປຊິຢືນຢັນຕົວຕົນໃຫ້ມັນສຳເລັດເສັດສິ້ນເນາະ ໃຫ້ປະສົບຜົນສຳເລັດໄປນຳກັນເນາະພີ່ນ້ອງເນາະ. ນ້ອງທ່ານໃດທີ່ເຮັດຢູທູບນຳກັນກໍໄດ້ເນາະພີ່ນ້ອງເນາະ. ສຳລັບຄລິບນີ້ມີຈົບແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ສາຍລົມຊິຂໍກ່າວຄຳວ່າ ສະບາຍດີ.